ກ້ອນກຳລັງຫຼາຍພັນຄົນ ຮ່ວມຝຶກຊ້ອມສະແດງໃຫຍ່ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ສະໜາມກິລາແຫ່ງຊາດຫຼັກ 16. ການສະແດງທົດລອງພິທີເປີດມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ໄດ້ຈັດຂຶ້ນວັນທີ 10 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍມີທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ຄະນະຮັບຜິດຊອບລະດັບຊາດງານມະຫະກຳກິລາແຫ່ງຊາດຄັ້ງທີ 12, ທ່ານ ສົມພູ ພົງສາ ຄະນະກຳມະການໂອລິມປິກແຫ່ງຊາດ, ຄະນະຮັບຜິດຊອບ, ຄູຝຶກ, ອະນຸກຳມະການແຕ່ລະພາກສ່ວນ, ພ້ອມດ້ວຍກ້ອນກຳລັງຕ່າງໆ ແລະ ສື່ມວນຊົນເຂົ້າຮ່ວມ. ການທົດລອງຝຶກຊ້ອມສະແດງໃຫຍ່ໃນສວນສະໜາມຄັ້ງນີ້ ປະກອບມີຫຼາຍລາຍການຄື ການສະແດງສິລະປະວັດທະນະທຳ, ໄດ້ຝຶກຊ້ອມໃສ່ໄຟແສງສີສຽງ, ຈັດຕັ້ງປະຕິບັດຄືມື້ສະແດງຕົວຈິງ ທີ່ໄດ້ນຳເອົາແຕ່ລະກ້ອນການສະແດງມາສະແດງຮ່ວມກັນ ຢູ່ສະໜາມກິລາແຫ່ງຊາດຫຼັກ 16 ໂດຍມີນັກສະແດງ 2,500 ຄົນ, ປະກອບມີສີ່ລາຍການສະແດງຄື ຍິນດີຕ້ອນຮັບສູ່ວຽງຈັນເກມ ມີນັກສະແດງ 500 ຄົນ ມາຈາກສາມພາກສ່ວນຄື ກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ, ໂຮງຮຽນ ມສ ພົນທັນ, ເຊິ່ງຊ່ວງເຮືອມີນັກສະແດງ 400 ຄົນ ມາຈາກສອງພາກສ່ວນຄື ກອງສິລະປາກອນ ປກສ ແລະ ໂຮງຮຽນ ມ.ປາຍ ໂນນສະຫວ່າງ. ກິລາພາໃຫ້ຮ່າງກາຍເຂັ້ມແຂງ ມີນັກສະແດງ 400 ຄົນ ມາຈາກສາມພາກສ່ວນຄື ກອງກາຍະສິນແຫ່ງຊາດ, ວິທະຍາໄລສິລະປະແຫ່ງຊາດ, ມສ ໄຊເສດຖາ. ຟ້ອນລຳວົງລາວເຕັ້ນບາສະຫຼົບ ມີນັກສະແດງ 2,500 ຄົນ ມາຈາກ 13 ພາກສ່ວນຄື ກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ, ກອງກາຍະສິນແຫ່ງຊາດ, ກອງສິລະປາກອນ ປກສ, ກອງສິລະປາກອນກອງທັບ, ວິທະຍາໄລສິລະປະແຫ່ງຊາດ, ມສ ພົນທັນ, ມ.ປາຍ ໂນນສະຫວ່າງ, ມສ ເພຍວັດ, ມສ ລາວຫວຽດນາມ, ມສ ຕານມີໄຊ, ມສ ສີວິໄລ ແລະ ມສ ໄຊເສດຖາ. ສຳລັບການທົດລອງຝຶກຊ້ອມສະແດງໃຫຍ່ຄັ້ງນີ້ ແມ່ນເປັນຄັ້ງທີສອງ ແລະ ຈະມີການສະແດງໃຫຍ່ອີກຄັ້ງໃນວັນທີ 13 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16.